ຕອນເຊົ້າຂອງວັນທີ 15 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ໄດ້ຈັດກອງປະຊຸມສະຫຼຸບວຽກງານກວດກາປະຈຳປີ 2024 ທົ່ວເມືອງປາກກະດິງ ພາຍໃຕ້ການເປັນປະທານຂອງສະຫາຍ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ ໃຫ້ກຽດເປັນປະທານຮ່ວມ ໂດຍສະຫາຍ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ມີເລຂາ ແລະ ຜູ້ກວດການໜ່ວຍພັກພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໃນຄັ້ງນີ້ໄດ້ຜ່ານຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025. ວຽກງານຕິດຕາມກວດກາພັກແມ່ນວຽກງານໜຶ່ງທີ່ສຳຄັນ ແລະ ແມ່ນຄວາມຮັບຜິດຊອບໂດຍກົງຂອງຄະນະພັກແຕ່ລະຂັ້ນ, ຖືເປັນຂອດສຳຄັນໃນການຕິດຕາມກວດກາການຈັດຕັ້ງປະຕິບັດຕາມສິດ ແລະ ໜ້າທີ່ຂອງຄະນະພັກທີ່ໄດ້ກຳນົດໄວ້ໃນກົດລະບຽບຂອງພັກ. ໄລຍະຜ່ານມາ, ຄະນະພັກສ່ວນຫຼາຍຍັງຮັກສາໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ຄວາມເປັນແບບຢ່າງນຳໜ້າໃນຖານະເປັນພະນັກງານການນຳ. ມາຮອດປັດຈຸບັນໄດ້ດຳເນີນກອງປະຊຸມໃຫຍ່ໜ່ວຍພັກຮາກຖານບ້ານສຳເລັດ 47 ບ້ານ, ເທົ່າກັບ 100 ສ່ວນຮ້ອຍ. ປັດຈຸບັນທົ່ວເມືອງມີໜ່ວຍພັກທັງໝົດ 103 ໜ່ວຍພັກ, ສາມາດຕີລາຄາຈັດແບ່ງປະເພດໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 95 ໜ່ວຍພັກ, ໜ່ວຍພັກກາງສາມໜ່ວຍພັກ ແລະ ໜ່ວຍພັກອ່ອນມີຫ້າໜ່ວຍພັກ. ສາມາດຢັ້ງຢືນເປັນສະມາຊິກປອດໃສເຂັ້ມແຂງໜັກແໜ້ນໄດ້ 1,500 ກວ່າສະຫາຍ, ຍິງ 378 ສະຫາຍ, ສະມາຊິກພັກກາງ 54 ສະຫາຍ, ຍິງ 12 ສະຫາຍ ແລະ ບໍ່ໄດ້ຈັດປະເພດມີ 97 ສະຫາຍ, ຍິງ 10 ສະຫາຍ, ຍ້ອນເປັນສະມາຊິກພັກບຳນານ, ເສຍອົງຄະ, ສຸຂະພາບບໍ່ແຂງແຮງ. ບັນດາທ່ານທີ່ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນຮ່ວມກັນຢ່າງກົງໄປກົງມາໃສ່ບົດສະຫຼຸບ ແລະ ທິດທາງແຜນການ, ພ້ອມທັງລາຍງານຕາມຄຳຖາມເຈາະຈີ້ມວຽກງານບາງດ້ານ ແລະ ໃນຕອນທ້າຍກອງປະຊຸມ ຍັງໄດ້ຮັບຟັງການອົບຮົມໃຫ້ທິດຊີ້ນຳກ່ຽວກັບວຽກງານກວດກາຈາກການນຳຂັ້ນເມືອງຢ່າງໜັກແໜ້ນຕື່ມອີກ.